ຕາມປະເພນີທີ່ເຄີຍປະຕິບັດກັນມາແຕ່ອະດີດຈົນເຖິງປັດຈຸບັນ, ບຸນພະທາດຫຼວງແມ່ນເລີ່ມຕັ້ງຕົ້ນຢູ່ວັດສີເມືອງໃນເມື່ອກ່ອນ, ມື້ຂຶ້ນ 13 ຄ່ຳ ເດືອນ 12 ລາວ, ເຊິ່ງຕອນເຊົ້າມີພິທີຖວາຍເຄື່ອງສະເຫວີຍແດ່ມະເຫສັກຫຼັກເມືອງ. ຕອນບ່າຍເວລາ 13 ໂມງ ແມ່ນມີການແຫ່ຜາສາດເຜິ້ງຈາກແຕ່ລະເມືອງແຕ່ລະບ້ານ ແລະ ພໍ່ແມ່ປະຊາຊົນຜູ້ໃຈບຸນທັງຫຼາຍມາສູ່ວັດສີເມືອງ. ເມື່ອຕົກຮອດເວລາ 16 ໂມງ ມີພິທີສູດປະລິດຕະມົງຄຸນ. ຕອນກາງຄືນມີການຄົບງັນດ້ວຍມະຫໍລະສົບ ແລະ ຮັບການບໍລິຈາກທານຂອງມວນຊົນທີ່ມາຮ່ວມບຸນ. ພໍຮອດເວລາ 7 ໂມງເຊົ້າຂອງມື້ຂຶ້ນ 14 ຄ່ຳ ເດືອນ 12 ລາວ ມີພິທີຕັກບາດຖວາຍສັງຄະທານແດ່ພະສົງສາມະເນນ. ຕອນບ່າຍເວລາ 13 ໂມງ ກໍພາກັນແຫ່ຜາສາດເຜິ້ງເຂົ້າສູ່ພະທາດຫຼວງ. ເວລາຕອນຄ່ຳມີພິທີວຽນທຽນຢູ່ວັດສີເມືອງ. ສຳລັບການເຮັດບຸນຢູ່ວັດສີເມືອງນີ້ ເພື່ອເປັນການຂອບໄຂວ້ເຈົ້າບ້ານເຈົ້າເມືອງວ່າ 1 ປີຜ່ານມາ ບ້ານເມືອງ ແລະ ປະຊາຊົນໄດ້ຢູ່ເຢັນເປັນສຸກ, ພ້ອມແລ້ວທີ່ຈະເຮັດບຸນນະມັດສະການພະທາດຫຼວງຕາມຮີດຄອງປະເພນີ. ວັດສີເມືອງເປັນວັດເກົ່າແກ່ທີ່ມີຄວາມສຳຄັນມາແຕ່ດົນນານ, ເພາະເຊື່ອວ່າເປັນທີ່ຕັ້ງເສົາຫຼັກບ້ານຫຼັກເມືອງ, ເຊິ່ງຄົນລາວເອີ້ນວ່າເສົາແຮກ ຫຼື ເສົາຂວັນ. ຍ້ອນວ່າກ່ອນຈະສ້າງບ້ານ ຫຼື ເມືອງ ຕ້ອງມີການປັກຫຼັກໝາຍເຂດແດນ. ພ້ອມນີ້ວັດສີເມືອງກໍແມ່ນວັດໜຶ່ງທີ່ພະເຈົ້າໄຊຍະເສດຖາໄດ້ບູລະນະຂຶ້ນໃນປີ ຄ.ສ. 1566 ພ້ອມກັບພະທາດຫຼວງ ແລະ ວັດສຳຄັນອື່ນໆໃນນະຄອນຫຼວງວຽງຈັນ. ພິທີຈັດຂຶ້ນໃນວັນທີ 7 ພະຈິກ 2025 ກ່າວຕ້ອນຮັບຄະນະດັ່ງກ່າວໂດຍປະລິນຍາເອກ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ, ພ້ອມດ້ວຍຄະນະຜູ້ບໍລິຫານພາຍໃນໂທລະພາບແຫ່ງຊາດ ແລະ ຮອງສາດສະດາຈານ ນາງ ວົງແສງເດືອນ ປະຊາສຸກ ຜູ້ອຳນວຍການໂຮງຮຽນນານາຊາດເມທານີ ພ້ອມດ້ວຍຄະນະຜູ້ບໍລິຫານຈາກໂຮງຮຽນເຂົ້າຮ່ວມ. ກິດຈະກຳດັ່ງກ່າວໄດ້ມີການເປີດໂອກາດໃຫ້ນ້ອງໆນັກຮຽນຈາກໂຮງຮຽນນານາຊາດເມທານີ ໄດ້ຮັບຟັງການໂອ້ລົມຈາກຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ ແລະ ໄດ້ນຳພານ້ອງໆນັກຮຽນຢ້ຽມຊົມຫ້ອງຖ່າຍທຳລາຍການຂ່າວ, ພ້ອມທັງເປີດໂອກາດໃຫ້ນ້ອງໆໄດ້ທົດລອງອ່ານຂ່າວເປັນພາສາອັງກິດ ໃນສະຖານີໂທລະພາບແຫ່ງຊາດລາວນຳດ້ວຍ. ໂດຍນ້ອງໆນັກຮຽນແຕ່ລະຄົນແມ່ນຮູ້ສຶກພູມໃຈທີ່ໄດ້ສຳຜັດກັບບັນຍາກາດການທົດລອງອ່ານຂ່າວໃນຫ້ອງຂ່າວຕົວຈິງໃນຄັ້ງນີ້. ບັນຍາກາດຂອງການທັດສະນະສຶກສາຄັ້ງນີ້ແມ່ນເຕັມໄປດ້ວຍຄວາມເບີກບານມ່ວນຊື່ນ, ຄຽງຄູ່ໄປກັບການສ້າງທັກສະອັນເປັນປະສົບການທາງດ້ານອ່ານຂ່າວແບບມືອາຊີບ ໃຫ້ນ້ອງໆນັກຮຽນໄດ້ສາມາດນຳເອົາຄວາມຮູ້ດ້ານນີ້ໄປຕໍ່ຍອດໃນການພັດທະນາກ່ຽວກັບວິທີອ່ານຂ່າວເປັນພາສາອັງກິດຂອງຕົນ ໃຫ້ມີຄວາມຊຳນານຍິ່ງໆຂຶ້ນໃນອະນາຄົດນຳດ້ວຍ. ຫຼວງວຽງຈັນເກມຈຳນວນ 9,045 ຄົນ, ໃນນີ້ເປັນນັກກິລາຈຳນວນ 4,063 ຄົນ, ນອກນັ້ນແມ່ນຄູຝຶກ, ຄະນະຮັບຜິດຊອບ, ກຳມະການຕ່າງໆ 12 ກຳມະການ ແລະ ກຳມະການຕັດສິນຂອງສະຫະພັນກິລາແຫ່ງຊາດ 33 ປະເພດກິລາ ໄດ້ອອກແບບ ແລະ ຮັບຮອງໃບສະຖິຕິຢັ້ງຢືນຫຼຽນໃຫ້ກັບນັກກິລາ ແລະ ແບບພື້ນຫຼັງເພື່ອໃຊ້ພື້ນຫຼັງຜະລິດສື່ປ້າຍ ແລະ ສື່ສິ່ງພິມຕ່າງໆ, ສຳເລັດການສ້າງຄູ່ມືແນະນຳການນຳໃຊ້ລະບົບຖານຂໍ້ມູນ, ການນຳໃຊ້ບັດ ID Card ສຳລັບການພັດທະນາລະບົບລາຍງານຜົນການແຂ່ງຂັນກິລາຈຳນວນ 33 ປະເພດກິລາ ແລະ ສີ່ປະເພດກິລາຍ່ອຍ ເພື່ອລາຍງານຜົນແບບທັນເຫດການ 30 ນາທີ ພາຍຫຼັງສິ້ນສຸດການແຂ່ງຂັນ, ໄດ້ສ້າງເວັບໄຊຕາມການມອບໝາຍຂອງກອງປະຊຸມລະດັບຊາດ, ພ້ອມໄດ້ເຜີຍແຜ່ເວັບໄຊໃຫ້ແກ່ສັງຄົມໄດ້ຮັບຮູ້ຄື www.vientianegame2025.org ໂດຍຜ່ານເພຈກິລາ. ອະນຸກຳມະການຈັດການແຂ່ງຂັນໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ກຳນົດເອົາຫ້າຈຸດໃຫຍ່ ແລະ 12 ຈຸດຍ່ອຍ ຮັບໃຊ້ໃນການແຂ່ງຂັນ 33 ປະເພດກິລາ, ໄດ້ຮັບຮອງກົດລະບຽບການແຂ່ງຂັນຈຳນວນ 33 ປະເພດກິລາ ແລະ ໜຶ່ງກິລາສາທິດ. ລາຍການແຂ່ງຂັນ 435 ລາຍການ, ໃນນີ້ຊາຍ 224 ຄົນ, ຍິງ 182 ແລະ ລາຍການປະສົມ 26 ລາຍການ. ຫຼຽນຈະມອບມີທັງໝົດມີ 3,747 ຫຼຽນ, ໄດ້ຮັບຮອງຕາຕະລາງການແຂ່ງຂັນ, ສະຖານທີ່ຮັບໃຊ້ການແຂ່ງຂັນ, ໄດ້ເອົາລົງຢູ່ໃນເວັບໄຊຖານຂໍ້ມູນ ແລະ ໄດ້ຈັດພິມປຶ້ມກົດລະບຽບ 33 ປະເພດກິລາຈຳນວນ 50 ຫົວ. ການເຂົ້າແຂ່ງຂັນຂອງນັກກິລາແຕ່ລະລາຍການ ປັດຈຸບັນແມ່ນຄົບມາດຕະຖານສີ່ພາກສ່ວນຂຶ້ນໄປ ແຕ່ລະລາຍການແຂ່ງຂັນ. ການຖືບັດແມ່ນຈະໄດ້ກຳນົດເອົາກຸ່ມເປົ້າໝາຍເຊັ່ນ ຄະນະຮັບຜິດຊອບລະດັບຊາດ, ກຳມະການຝ່າຍຕ່າງໆ, ຄະນະນຳກິລາ, ຄູຝຶກ, ກຳມະການຕັດສິນ, ຜູ້ຊ່ວຍກຳມະການຕັດສິນ, ນັກກິລາ, ອາສາສະໝັກຊ່ວຍວຽກດ້ານເຕັກນິກ. ສ່ວນກ້ອນກຳລັງສະແດງເຍົາວະຊົນ ແລະ ກຳລັງປ້ອງກັນຈະບໍ່ໄດ້ໃຫ້ບັດ. ສຳລັບແຜນວຽກຈຸດສຸມ, ປັບປຸງສ້ອມແປງບັນດາສະໜາມກິລາທີ່ນຳໃຊ້ເຂົ້າໃນການແຂ່ງຂັນໃຫ້ສຳເລັດຕາມກຳນົດ 100%, ສ້າງຕາຕະລາງສະໜາມຝຶກຊ້ອມນັກກິລາຈາກພາກສ່ວນເຂົ້າຮ່ວມ ໃຫ້ກັບທີ່ພັກທີ່ສຸດ, ກຳນົດການຕິດຕັ້ງປ້າຍໂຄສະນາຕ່າງໆໃນຂອບສະໜາມການແຂ່ງຂັນ, ການເດີນສວນສະໜາມຂອງຄະນະກິລາບັນດາແຂວງ, ກະຊວງ, ກຳນົດບໍ່ເກີນ 70 ທ່ານ, ສ່ວນຄະນະກິລານະຄອນຫຼວງວຽງຈັນແມ່ນ 120 ທ່ານ. ພິທີຈັດຂຶ້ນໃນວັນທີ 10 ພະຈິກ 2025 ທີ່ຫ້ອງວ່າການນະຄອນຫຼວງວຽງຈັນ, ກ່າວຮັບໂດຍທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີທ່ານນາງ ວິໄລວອນ ຈັນທະລະຕີ ເລຂາພັກເມືອງໄຊເສດຖາ, ຫົວໜ້າກຳມະການກອງເລຂາຜູ້ປະຈຳການ ຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ທ່ານ ວົງໄຊ ພົມມີໄຊ ຫົວໜ້າພະແນກການຕ່າງປະເທດນະຄອນຫຼວງວຽງຈັນ, ຮອງຫົວໜ້າພະແນກ, ຮອງຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ ແລະ ພະນັກງານທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ. ສຳລັບການຊ່ວຍເຫຼືອຂອງແຂວງຫູໜານຄັ້ງນີ້ ປະກອບມີອຸປະກອນກິລາຄົນພິການຈຳນວນຫຼາຍກວ່າ 10 ລາຍການ, ມູນຄ່າທັງໝົດ 388,000 ຢວນ ແລະ ການຊ່ວຍເຫຼືອຂອງແຂວງເຊິນຕູ ມີອຸປະກອນກິລາທົ່ວໄປ ແລະ ນ້ຳດື່ມລວມມູນຄ່າ 113,270 ຢວນ ເພື່ອມອບໃຫ້ນັກກິລານະຄອນຫຼວງວຽງຈັນ ປະກອບເຂົ້າໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຈັດຂຶ້ນວັນທີ 15 ຫາ 25 ພະຈິກ 2025 ທີ່ນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຕາມຄາດໝາຍ. ໂອກາດນີ້ ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ຕາງໜ້າໃຫ້ການນຳນະຄອນຫຼວງວຽງຈັນ ສະແດງຄວາມຂອບອົກຂອບໃຈມາຍັງການນຳຂອງສອງແຂວງ ທີ່ໄດ້ຊ່ວຍເຫຼືອອຸປະກອນກິລາ ແລະ ນ້ຳດື່ມໃຫ້ນະຄອນຫຼວງວຽງຈັນຄັ້ງນີ້ ເພື່ອນຳໃຊ້ເຂົ້າໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ແລະ ຫວັງຢ່າງຍິ່ງວ່າໂອກາດໜ້ານະຄອນຫຼວງວຽງຈັນຈະໄດ້ຮັບການຊ່ວຍເຫຼືອສອງແຂວງດັ່ງກ່າວຕື່ມອີກ. ທ່ານ ທອງສອນ ອາດຜາສຸກ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງໃຫ້ຮູ້ວ່າ ແຂວງຫຼວງນ້ຳທາໄດ້ມີການຮັ່ງຫາກະກຽມ ແລະ ມີຄວາມພ້ອມແລ້ວທີ່ຈະນຳພາທີມງານນັກກິລາເຂົ້າຮ່ວມໃນການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ງານມະຫະກຳກິລາຄົນພິການຄັ້ງທີ 4 ທີ່ນະຄອນຫຼວງວຽງຈັນຈະໄດ້ຈັດຂຶ້ນໃນມໍ່ໆນີ້. ສະເພາະແຂວງຫຼວງນ້ຳທາຈະໄດ້ນຳພາທີມນັກກິລາເຂົ້າແຂ່ງຂັນທັງໝົດ 16 ປະເພດກິລາ ທີ່ຈະເຂົ້າແຂ່ງຂັນຄື ປັນເຕະຊາຍ, ແລ່ນລານຍິງຊາຍ, ກະຕໍ້ຊາຍ, ເປຕັງຍິງຊາຍ, ດອກປີກໄກ່ຍິງຊາຍ, ໜາເກັກຍິງຊາຍ, ຍິງທະນູຍິງຊາຍ, ລົດຖີບຍິງຊາຍ, ໝາກຂ່າງຍິງຊາຍ, ໝາກແລ່ຍິງຊາຍ, ຍິງປືນຊາຍ, ດຶງເຊືອກຍິງຊາຍ, ມວຍສາກົນຊາຍ, ມວຍລາວຊາຍ, ກິລາກອບຍິງຊາຍ ແລະ ກິລາອີສະປອດຍິງຊາຍ, ເຊິ່ງທີມນັກກິລາເຂົ້າສູນຝຶກຊ້ອມມາແຕ່ ຊຽງຂວາງ. ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດພິທີງານວາງສະແດງຜະລິດຕະພັນກະສິກຳນິເວດ ຂຶ້ນຢູ່ທີ່ຫ້ອງວ່າການປົກຄອງເມືອງແປກ ແຂວງຊຽງຂວາງ. ເຂົ້າຮ່ວມມີປະລິນຍາເອກ ທັດເທວາ ສະພັງທອງ ຮອງຫົວໜ້າກົມຄຸ້ມຄອງ ແລະ ພັດທະນາທີ່ດິນ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ວິໄລຄຳ ດວນສຸວັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຊຽງຂວາງ, ມີທ່ານຜູ້ຕາງໜ້າອົງການຈັດຕັ້ງສາກົນຂອງກະຊວງການຕ່າງປະເທດ, ທ່ານຜູ້ຕາງໜ້າອົງການຝຣັ່ງເພື່ອການພັດທະນາ, ທ່ານຜູ້ຕາງໜ້າສະຫະພາບເອີຣົບປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ປະລິນຍາເອກ ທັດເທວາ ສະພັງທອງ ໄດ້ຂຶ້ນມີຄຳເຫັນກ່າວເປີດພິທີຢ່າງເປັນທາງການ, ເຊິ່ງງານວາງສະແດງຄັ້ງນີ້ຖືເປັນພາກສ່ວນໜຶ່ງທີ່ສຳຄັນຂອງໂຄງການປັບປຸງລະບົບນິເວດກະສິກຳ ແລະ ກະສິກຳແມ່ນກະດູກສັນຫຼັງຂອງປະຊາຊົນສ່ວນໃຫຍ່ຂອງພວກເຮົາທີ່ອາໄສຢູ່ໃນເຂດຊົນນະບົດ ແລະ ເພິ່ງພາອາໄສທີ່ດິນເພື່ອການດຳລົງຊີວິດທີ່ມີຄວາມດຸ່ນດ່ຽງລະຫວ່າງພືດ, ສັດ ແລະ ປ່າໄມ້. ແຕ່ໃນປັດຈຸບັນ ພວກເຮົາພວມປະເຊີນກັບສິ່ງທ້າທາຍຫຼາຍຢ່າງ. ການເຮັດກະເສດແບບດັ້ງເດີມໄດ້ນຳໄປສູ່ການເສື່ອມໂຊມຂອງດິນ, ການສູນເສຍຄວາມຫຼາກຫຼາຍທາງຊີວະນານາພັນ ແລະ ເພີ່ມຄວາມສ່ຽງຕໍ່ສຸຂະພາບຂອງຜູ້ຜະລິດ ແລະ ຜູ້ບໍລິໂພກ. ຍິ່ງໄປກວ່ານັ້ນ, ຊາວກະສິກອນຂອງພວກເຮົາຕ້ອງພົບກັບການປ່ຽນແປງດິນຟ້າອາກາດ ເຊັ່ນ ໄພນ້ຳຖ້ວມ ແລະ ໄພແຫ້ງແລ້ງ ທີ່ນັບມື້ນັບຮຸນແຮງຂຶ້ນ ເພື່ອຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ປົກປ້ອງມໍລະດົກທາງທຳມະຊາດຂອງພວກເຮົາ ເພື່ອຄົນລຸ້ນຕໍ່ໄປ. ນິເວດກະສິກຳ ແມ່ນວິທີການທີ່ສຳຄັນເພື່ອສ້າງລະບົບການປູກຝັງທີ່ຊ່ວຍປັບປຸງຜົນຜະລິດດ້ວຍຕົ້ນທຶນຕ່ຳ, ມີຄວາມປອດໄພ ແລະ ສ້າງຄວາມຍືນຍົງໃຫ້ແກ່ຊັບພະຍາກອນທຳມະຊາດໄປພ້ອມກັນ ໃຫ້ມີຄວາມເໝາະສົມ. ຫຼັງຈາກນັ້ນ, ບັນດາທ່ານຜູ້ເຂົ້າຮ່ວມກໍໄດ້ເລາະຊົມຜະລິດຕະພັນທີ່ນຳມາສະແດງໃນຄັ້ງນີ້. ໃນວັນທີ 7 ພະຈິກ 2025 ຢູ່ທີ່ເດີ່ນຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ຕິດຕາມ ແລະ ຊົມການສະແດງການຝຶກຊ້ອມເດີນສວນສະໜາມຂອງກ້ອນກຳລັງສວນສະໜາມນະຄອນຫຼວງວຽງຈັນ ເພື່ອຮັບໃຊ້ໃຫ້ແກ່ງານສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025 ທີ່ຈະມາເຖິງໃນມໍ່ໆນີ້ ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນ, ມີບັນຍາກາດຟົດຟື້ນ ແລະ ສະແດງໃຫ້ເຫັນເຖິງການເຕີບໃຫຍ່ຂະຫຍາຍຕົວຂອງປະເທດຊາດ. ທ່ານນາງ ຫຼຽນຄຳ ວິລະພັນ ຄະນະຮັບຜິດຊອບກ້ອນກຳລັງສວນສະໜາມນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ກ້ອນກຳລັງນະຄອນຫຼວງວຽງຈັນມີຊື່ວ່າ ກ້ອນກຳລັງປະຊາຊົນລາວບັນດາເຜົ່າ, ເຊິ່ງເປັນຕົວແທນໃຫ້ກັບປະຊາຊົນລາວໃນທົ່ວປະເທດ ແລະ ເປັນຕົວແທນໃຫ້ກັບ 50 ຊົນເຜົ່າ ໃນການເຂົ້າຮ່ວມຮັບໃຊ້ໃນງານສະເຫຼີມສະຫຼອງວັນຊາດທີ 2 ທັນວາ. ກໍຖືວ່າກ້ອນກຳລັງຂອງພວກເຮົານີ້ແມ່ນກ້ອນກຳລັງ ຊື່ວ່າກ້ອນກຳລັງປະຊາຊົນລາວບັນດາເຜົ່າເນາະ, ເຊິ່ງວ່າກ້ອນຂອງນະຄອນຫຼວງວຽງຈັນນີ້ແມ່ນເປັນຕົວແທນໃຫ້ກັບປະຊາຊົນລາວໃນທົ່ວປະເທດໃນ 50 ຊົນເຜົ່າ ທີ່ພວກເຮົາຈະເປັນຕົວແທນນັ້ນເນາະ. ແລ້ວກໍຢູ່ໃນກ້ອນກຳລັງຂອງພວກເຮົານີ້ມີຈຳນວນຢູ່ 165 ທ່ານເນາະ, ໃນຫັ້ນເປັນສຳຮອງ 10 ທ່ານເນາະ, ລະຕົວຈິງຂອງພວກ 15 ທ່ານແມ່ນສຳຮອງເນາະ, ຕົວຈິງຂອງພວກເຮົາທີ່ຈະຢູ່ໃນກ້ອນນີ້ແມ່ນ 150 ທ່ານເນາະ. ລະ 150 ທ່ານນີ້ພວກເຮົາແມ່ນໄດ້ເລີ່ມຊ້ອມມາຕັ້ງແຕ່ເດືອນຕຸລາເນາະ, ມາຮອດໃນມື້ນີ້ກໍຖືວ່າເປັນອາທິດທີ 5 ແລ້ວເນາະ, ເຊິ່ງວ່າການຊ້ອມຂອງພວກເຮົາແມ່ນຈະມີການຊ້ອມໃນວັນສຸກເນາະ, ທຸກວັນສຸກເວລາ 14 ໂມງຫາ 16 ໂມງ ແລ້ວກໍວັນເສົາເວລາ 7 ໂມງເຊົ້າຫາ 9 ໂມງເນາະ. ອັນນີ້ແມ່ນວັນເສົາທີ່ພວກເຮົາກຳນົດການຊ້ອມ ແລະ ເປັນອາທິດທີ 5 ແລ້ວ. ກໍຖືວ່າກ້ອນກຳລັງຂອງພວກເຮົາ, ກ້ອນກຳລັງມວນມະຫາຊົນຂອງນະຄອນຫຼວງວຽງຈັນຂອງພວກເຮົາ ຊ້ອມມານີ້ກໍຖືວ່າໄດ້ຊ້ອມມາເປັນເວລາທີ່ດົນສົມຄວນ, ແລ້ວກະກ້ອນຂອງພວກເຮົາກະຖືວ່າໄດ້ຢ່າງເປັນລະບຽບຮຽບຮ້ອຍແລ້ວໃນປັດຈຸບັນນີ້. ຖ້າວ່າຕີເປັນເປີເຊັນກະໄດ້ຫຼາຍກວ່າ 80 ເປີເຊັນແລ້ວໃນປັດຈຸບັນເນາະ. ແລະ ການກະກຽມຂອງຄະນະຮັບຜິດຊອບ ໂດຍສະເພາະແມ່ນຂ້າພະເຈົ້າກະແມ່ນຈະເວົ້າເລື່ອງການນຸ່ງຖື ຫຼືວ່າຊຸດນຸ່ງຂອງກ້ອນບັນດາເຜົ່າຂອງພວກເຮົານີ້ ແມ່ນພວກເຮົາຈະກຳນົດຢູ່ 50 ຊົນເຜົ່າເນາະ ຕາມນັ້ນເລີຍເນາະ. ແລ້ວເວົ້າເຖິງ 50 ຊົນເຜົ່າ ກໍເວົ້າເຖິງຄວາມສາມັກຄີເນາະ ຂອງບັນດາເຜົ່າໃນທົ່ວປະເທດ ກໍຄືໃນນະຄອນຫຼວງວຽງຈັນຂອງພວກເຮົາ. ການກະກຽມຊຸດກໍແມ່ນໄດ້ສຳເລັດແລ້ວເນາະ, ແລ້ວພວກເຮົາກໍມີແຕ່ວ່າຊ້ອມແນວໃດເພື່ອຈະໃຫ້ໄປລວງດຽວກັນ ແລ້ວກໍເປັນລະບຽບຮຽບຮ້ອຍເນາະ ເພື່ອວ່າຈະໄດ້ເຂົ້າກະກຽມໃນມື້ຊ້ອມໃຫຍ່ແມ່ນວັນທີ 14 ເດືອນ 11 ນີ້ເນາະ. ແລ້ວຈະມີການຊ້ອມອີກເທື່ອໜຶ່ງໃນວັນທີ 22 ແລ້ວກະວັນທີ 28 ເນາະ ເດືອນ 12 ເພື່ອກຽມໃຫ້ມື້ແທ້ກໍຄືວັນຊາດທີ 2 ທັນວາ ແມ່ນຈະເປັນມື້ທີ່ພວກເຮົາເຂົ້າສູ່ງານສະເຫຼີມສະຫຼອງວັນຊາດທີ 2 ທັນວາເຈົ້າ. ໂອກາດນີ້ ທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ໄດ້ສະແດງຄວາມຊົມເຊີຍຕໍ່ຄະນະຮັບຜິດຊອບ ແລະ ພະນັກງານຮັດແອບສວນສະໜາມທຸກສະຫາຍ ທີ່ມີຄວາມຕັ້ງໜ້າເອົາໃຈໃສ່ຈັດຕັ້ງປະຕິບັດຮັດແອບຈົນມີຜົນສຳເລັດໃນໄລຍະເບື້ອງຕົ້ນ. ພ້ອມນີ້ຍັງໄດ້ເນັ້ນໜັກໃຫ້ທຸກພາກສ່ວນທີ່ໄດ້ຮັບການມອບໝາຍໜ້າທີ່ວຽກດັ່ງກ່າວ ຈົ່ງສືບຕໍ່ເອົາໃຈໃສ່ຝຶກຊ້ອມເພື່ອຮັບປະກັນໃນມື້ສະແດງແທ້ ໃຫ້ມີຜົນສຳເລັດຕາມຄາດໝາຍທີ່ຫວັງໄວ້. ສິ່ງສຳຄັນໃຫ້ພ້ອມກັນຮັກສາສຸຂະພາບ, ປະຕິບັດລະບຽບການຕ່າງໆຢ່າງເຂັ້ມງວດ. ຂະບວນແຫ່ແລ່ນທວນໄຟໄດ້ຈັດຂຶ້ນໃນວັນທີ 7 ພະຈິກ 2025 ຢູ່ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງຂະບວນດັ່ງກ່າວແມ່ນໄດ້ເລີ່ມຈາກໜ້າວິທະຍາຄານຕຳຫຼວດປະຊາຊົນ ໄປສູ່ສຳນັກງານປົກຄອງເມືອງໄຊທານີ, ນຳພາຂະບວນແຫ່ແລ່ນທວນໄຟເລີ່ມຈາກຈຸດທີ 1 ໄລຍະທາງ 200 ແມັດ, ໂດຍທ່ານ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ແລະ ມອບທວນໄຟສົ່ງຕໍ່ໃຫ້ທ່ານ ພົນຕີ ສົມພອນ ມິດຕະພອນ ເລຂາຄະນະພັກແຂວງຜົ້ງສາລີ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟ ຈາກຈຸດທີ 2 ໄລຍະທາງ 200 ແມັດ ເພື່ອໄປສົ່ງຕໍ່ໃຫ້ທ່ານນາງ ຫຼິງທອງ ແສງຕາວັນ ຮອງເຈົ້າແຂວງສະຫວັນນະເຂດ. ຈາກນັ້ນກໍໄດ້ນຳພາຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີ 3 ໄລຍະທາງ 200 ແມັດ ແລະ ສົ່ງຕໍ່ໃຫ້ທ່ານ ວຽງຄຳ ສີຫາໂຄດ ເລຂາຄະນະພັກເມືອງໄຊທານີ. ແລະ ສົ່ງມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເປັນເຈົ້າພາບ. ໃນພິທີ, ທ່ານ ດຣ ໄພວັນ ແກ້ວປະເສີດ ໄດ້ກ່າວວ່າ, ຕາງໜ້າຄະນະຮັບຜິດຊອບລະດັບຊາດຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ພ້ອມດ້ວຍການນຳຂອງແຂວງຜົ້ງສາລີ ແລະ ແຂວງສະຫວັນນະເຂດ, ຄະນະອົງການປົກຄອງນະຄອນຫຼວງວຽງຈັນ ແລະ ເກົ້າເມືອງ ຕະຫຼອດຮອດປະຊາຊົນພີ່ນ້ອງທຸກຊັ້ນຄົນ, ລູກຫຼານນ້ອງນັກຮຽນທົ່ວເມືອງໄຊທານີ ໄດ້ມາເຕົ້າໂຮມກັນເຂົ້າຮ່ວມພິທີແຫ່ແລ່ນທວນໄຟ ເພື່ອເປັນການສະໜັບສະໜູນ ແລະ ເປັນເຈົ້າພາບທີ່ດີຮ່ວມກັນໃຫ້ແກ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນຈະຈັດຂຶ້ນໃນລະຫວ່າງວັນທີ 15 ຫາ 25 ພະຈິກ 2025 ນີ້, ເຊິ່ງຂະບວນແຫ່ແລ່ນທວນໄຟໃນມື້ນີ້ ເປັນຄັ້ງທີ 8 ທີ່ສືບຕໍ່ຈາກເມືອງປາກງື່ມ. ຈຸດປະສົງກໍເພື່ອເປັນການແຈ້ງຂ່າວ ແລະ ປຸກລະດົມໃຫ້ທົ່ວສັງຄົມປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາແຂວງໄດ້ຮັບຊາບ ແລະ ເປັນເຈົ້າການຮ່ວມກັນເປັນເຈົ້າພາບທີ່ດີ ໃນການຈັດງານແຂ່ງຂັນກິລາຄັ້ງນີ້ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ສຳລັບຂະບວນແຫ່ແລ່ນທວນໄຟຄັ້ງຕໍ່ໄປກໍຄືຄັ້ງສຸດທ້າຍ ແມ່ນຈະໄດ້ຈັດຂຶ້ນຢູ່ເມືອງໄຊເສດຖາໃນວັນທີ 14 ພະຈິກ 2025 ນີ້. ທັບນັກກິລາບານເຕະເຈົ້າພາບນະຄອນຫຼວງວຽງຈັນ ນຳໂດຍທ່ານ ບຸນມີ ຫຼ່ຽມໄຊຍະຈັກ ຮອງປະທານສະຫະພັນບານເຕະນະຄອນຫຼວງວຽງຈັນ ແລະ ທ່ານ ບຸນລັບ ເຂັນກິດຕິສັກ ຫົວໜ້າຄູຝຶກໃຫຍ່ທັບບານເຕະນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ແລະ ນັກກິລາ ໄດ້ໄປກາບໄຫວ້ຂໍພອນສິ່ງສັກສິດຈາກເຈົ້າແມ່ສີເມືອງທີ່ວັດສີເມືອງ ແລະ ພະທາດຫຼວງ ໃນຕອນເຊົ້າຂອງວັນທີ 10 ພະຈິກ 2025 ເພື່ອຂໍພອນເປັນສິລິມົງຄຸນ, ສ້າງຂວັນກຳລັງໃຈໃຫ້ທັບນັກກິລາ ກຽມຮ່ວມສ້າງຜົນງານໄລ່ລ່າຫຼຽນຄຳ ການແຂ່ງຂັນບານເຕະຊາຍ ງານມະຫະກຳກິລານະຄອນຫຼວງວຽງຈັນເກມ 2025 ທີ່ຈະຈັດຂຶ້ນໃນລະຫວ່າງວັນທີ 9 ຫາ 24 ພະຈິກ 2025 ນີ້. ສຳລັບໂປຣແກຣມການລົງສະໜາມແຂ່ງຂັນຂອງທັບນັກກິລາບານນະຄອນຫຼວງວຽງຈັນ ຖືກຈັດຢູ່ໃນກຸ່ມ ຄ ຮ່ວມກັບແຂວງບໍ່ແກ້ວ, ແຂວງຫົວພັນ ແລະ ແຂວງອັດຕະປື, ເຊິ່ງໃນຮອບຄັດເລືອກໃນນັດທຳອິດ ຈະລົງສະໜາມພົບກັບແຂວງອັດຕະປື ໃນວັນທີ 12 ພະຈິກ 2025 ເວລາ 15 ໂມງ 00, ນັດທີ 2 ເຈົ້າພາບນະຄອນຫຼວງວຽງຈັນ ຈະລົງສະໜາມພົບກັບແຂວງຫົວພັນ ໃນວັນທີ 14 ພະຈິກ ເວລາ 15 ໂມງ 00 ແລະ ນັດສຸດທ້າຍເຈົ້າພາບນະຄອນຫຼວງວຽງຈັນ ຈະລົງສະໜາມພົບກັບແຂວງບໍ່ແກ້ວ ໃນວັນທີ 17 ພະຈິກ 2025 ເວລາ 15 ໂມງ 00. ທັງສາມນັດຈະແຂ່ງຂັນທີ່ສະໜາມບານເຕະຫຍ້າທຽມລ້ານຊ້າງສະເຕດຽມ ເຂດບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ກອງປະຊຸມດັ່ງກ່າວ ໂດຍການເຂົ້າຮ່ວມຂອງປະລິນຍາເອກ ຄຳສຸກ ແກ້ວວົງຊາຍ ຜູ້ອຳນວຍການສະຖາບັນວິຈິດສິນແຫ່ງຊາດ, ມີທ່ານ ຈັນທະວົງ ພະມີສິດ ຮອງປະທານສະມາຄົມຄຳ ເຄື່ອງປະດັບ ແລະ ອັນຍະມະນີ, ຜູ້ອຳນວຍການບໍລິສັດຄຳພູວົງ, ມີບັນດາທ່ານແຂກຖືກເຊີນຈາກກົມ, ວິທະຍາໄລ, ຄູອາຈານ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສາຍສະໝອນ ໂພທະລິນ ຮອງຜູ້ອຳນວຍການສະຖາບັນວິຈິດສິນແຫ່ງຊາດ ໄດ້ລາຍງານການຈັດຕັ້ງປະຕິບັດການສ້າງ ແລະ ພັດທະນາຫຼັກສູດການສຶກສາຊັ້ນປະລິນຍາຕີວິຈິດສິນລະບົບຕໍ່ເນື່ອງ ພາກວິຊາອອກແບບເຄື່ອງປະດັບອັນຍະມະນີວ່າ ເພື່ອປະຕິບັດຕາມບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມທາງດ້ານວິຊາການ ແນໃສ່ກໍ່ສ້າງບັນດານັກຮຽນທີ່ຮຽນຈົບຊັ້ນສູງ ວິຊາອອກແບບເຄື່ອງປະດັບອັນຍະມະນີ ຈາກວິທະຍາໄລເຕັກນິກລາວເຢຍລະມັນ ເພື່ອໃຫ້ເຂົ້າໃຈສາມາດມີເງື່ອນໄຂມາສຶກສາຮ່ຳຮຽນໃນລະດັບປະລິນຍາຕີທາງດ້ານວິຈິດສິນ ສາຂາວິຊາອອກແບບເຄື່ອງປະດັບອັນຍະມະນີ ໂດຍແນໃສ່ເຮັດໃຫ້ເຂົາເຈົ້າມີຄວາມຮູ້ ຄວາມສາມາດທາງດ້ານວິຊາສະເພາະວິຈິດສິນ, ຮັບປະກັນໃຫ້ຜູ້ທີ່ມີພື້ນຖານວິຊາສະເພາະໃນລະດັບອັນແນ່ນອນ ເພື່ອເປັນພື້ນຖານໃຫ້ແກ່ການສຶກສາຄົ້ນຄວ້າຕໍ່ໃນລະດັບທີ່ສູງຂຶ້ນ ຕາມຄວາມຮຽກຮ້ອງຕ້ອງການຂອງສັງຄົມ, ພ້ອມທັງເປັນການສ້າງນັກສຶກສາໃຫ້ມີຄວາມຮູ້ທາງດ້ານວິຊາການ ທີ່ສາມາດຄົ້ນຄວ້າ, ວິໄຈ, ບັນລະຍາຍ ແລະ ອະທິບາຍກ່ຽວກັບອອກແບບເຄື່ອງປະດັບອັນຍະມະນີ, ເຊິ່ງຈະເປັນການຊຸກຍູ້ສົ່ງເສີມຢ່າງແຂງແຮງໃນຂະບວນການເຄື່ອນໄຫວທາງດ້ານວັດທະນະທຳຂອງຊາດໃຫ້ອຸດົມຮັ່ງມີ, ຫຼາຍຮູບຫຼາຍສີ, ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການອັນຈຳເປັນຂອງສັງຄົມ, ເປັນຫຼັກສູດຮ່ວມມືລະຫວ່າງສະຖາບັນວິຈິດສິນແຫ່ງຊາດ ຮ່ວມກັບວິທະຍາໄລເຕັກນິກລາວເຢຍລະມັນ ແລະ ສະມາຄົມຄຳເຄື່ອງປະດັບ ແລະ ອັນຍະມະນີ. ຫຼັກສູດລະດັບປະລິນຍາຕີລະບົບຕໍ່ເນື່ອງ, ໄລຍະຮຽນເວລາ 2 ປີ. ເຊິ່ງໂຄງສ້າງຂອງຫຼັກສູດແບ່ງອອກເປັນໝວດວິຊາຄື ໝວດວິຊາຄວາມຮູ້ທົ່ວໄປ, ໝວດວິຊາຄວາມຮູ້ພື້ນຖານ, ວິຊາສີສະເພາະ, ໝວດວິຊາສະເພາະ, ກຸ່ມທິດສະດີວິຊາສະເພາະ, ກຸ່ມວິຊາສະເພາະວິຊາເອກ, ໂຄງການສິລະປະນິພົນ. ການຈັດຕັ້ງປະຕິບັດການຮຽນການສອນປະກອບສົກຮຽນໜຶ່ງແບ່ງອອກເປັນສອງພາກຮຽນ, ໜຶ່ງພາກຮຽນມີ 38 ອາທິດ, ຮຽນຕົວຈິງ 32 ອາທິດ, ທວນຄືນສອບເສັງ 3 ອາທິດ, ພັກພາກຮຽນ 1 ອາທິດ, ແຮ່ວັນພັກຕ່າງໆ 2 ອາທິດ. ໃນໜຶ່ງອາທິດມີຮຽນ 5 ວັນ, ວັນຈັນຫາວັນສຸກ, ມື້ໜຶ່ງມີຮຽນ 7 ຊົ່ວໂມງ ແລະ 1 ຊົ່ວໂມງຮຽນ 50 ນາທີ. ກອງປະຊຸມຈັດຂຶ້ນໃນວັນທີ 6 ພະຈິກ 2025 ຜ່ານມາ, ໂດຍການເປັນປະທານຂອງທ່ານນາງ ຄຳໃບ ບໍລິວັນ ຮອງປະທານສະຫະພັນແມ່ຍິງແຂວງບໍລິຄຳໄຊ, ມີບັນດາເມືອງອ້ອມຂ້າງ, ເມືອງວຽງທອງ, ເມືອງບໍລິຄັນ, ເມືອງປາກກະດິງ, ປກສ, ສາທາ, ຂັ້ນແຂວງ, ຂັ້ນເມືອງເຂົ້າຮ່ວມ. ໃນໂອກາດນີ້, ທ່ານນາງ ຄຳໃບ ບໍລິຄັນ ໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຊີ້ນຳການຄຸ້ມຄອງ, ປະສານງານ ແລະ ການສົ່ງຕໍ່ແມ່ຍິງ ແລະ ເດັກທີ່ຖືກຄວາມຮຸນແຮງຢູ່ແຂວງບໍລິຄຳໄຊ. ນອກນັ້ນ, ກອງປະຊຸມຍັງໄດ້ຜ່ານບົດສະຫຼຸບການຊ່ວຍເຫຼືອຜູ້ຖືກເຄາະຮ້າຍ. ຈາກນັ້ນ, ບັນດາເມືອງກໍໄດ້ແລກປ່ຽນບົດຮຽນ ແລະ ປະກອບຄຳຄິດຄຳເຫັນໃນຫົວຂໍ້ໃນການຊ່ວຍເຫຼືອຜູ້ຖືກເຄາະຮ້າຍ, ຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍ, ການໃຫ້ຄຳປຶກສາ ແລະ ການປົກປ້ອງແມ່ຍິງ ແລະ ເດັກນ້ອຍ, ການຄຸ້ມຄອງການປະສານງານ ແລະ ການສົ່ງຕໍ່ຜູ້ຖືກເຄາະຮ້າຍ. ຜູ້ເຂົ້າຮ່ວມກອງປະຊຸມກໍໄດ້ສຸມໃສ່ການປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອຫາວິທີໃນການແກ້ໄຂໃນຕໍ່ໜ້າ. ພ້ອມກັນນັ້ນ, ບັນດາຜູ້ເຂົ້າຮ່ວມກອງປະຊຸມກໍໄດ້ປຶກສາຫາລື, ເຊີດຊູຄວາມຮັບຜິດຊອບໃນການພິຈາລະນາແຕ່ລະເນື້ອໃນ, ແຕ່ລະບັນຫາໃນການຈັດຕັ້ງປະຕິບັດ, ການຄຸ້ມຄອງບໍລິຫານສູນ, ການຈັດສັນງົບປະມານ, ການປະກອບບຸກຄະລາກອນ ແລະ ການຊີ້ນຳວຽກວິຊາສະເພາະ, ພ້ອມກັນຄົ້ນຄວ້າ, ແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນ ແລະ ຊອກຫາວິທີທາງໃນການແກ້ໄຂບັນຫາຮ່ວມກັນ. ທັງນີ້ກໍເພື່ອເປັນການປຶກສາຫາລື, ເປັນການປັບປຸງໃຫ້ຖືກຕ້ອງ, ແທດເໝາະກັບຄວາມເປັນຈິງ ແລະ ລະບຽບການທີ່ວາງອອກ ໃຫ້ມີປະສິດທິຜົນໃນ ແລະ ເຄື່ອງດື່ມ. ພິທີຈັດຂຶ້ນໃນລະຫວ່າງວັນທີ 3 ຫາ 7 ພະຈິກ 2025 ຢູ່ສູນພັດທະນາສີມືແຮງງານແຂວງອຸດົມໄຊ, ໂດຍພາຍໃຕ້ການເປັນປະທານຂອງທ່ານ ຄຳສະພອນ ໄຊຍະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງອຸດົມໄຊ, ທ່ານ ຄຳໝັ້ນ ຟອງມະນີ ຜູ້ອຳນວຍການສູນພັດທະນາສີມືແຮງງານແຂວງອຸດົມໄຊ, ພ້ອມດ້ວຍພະນັກງານ, ຄູຝຶກ, ຄູອາຈານ ແລະ ສຳມະນາກອນເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ ໂດຍມີເປົ້າໝາຍສຳຄັນເພື່ອຍົກລະດັບສີມືແຮງງານ ແລະ ເປີດໂອກາດໃຫ້ຜູ້ວ່າງງານ ແລະ ຜູ້ທີ່ຕ້ອງການພັດທະນາສີມືໄດ້ເຂົ້າສູ່ຕະຫຼາດແຮງງານ ໃນຂະແໜງບໍລິການອາຫານ ແລະ ເຄື່ອງດື່ມ ຕາມແຜນທີ່ກະຊວງແຮງງານ ແລະ ສະຫວັດດີການສັງຄົມໄດ້ກຳນົດໄວ້. ແລະ ໃນພິທີ ບັນດາຜູ້ເຂົ້າຮ່ວມໄດ້ຮັບຟັງບົດສະຫຼຸບໂດຍຫຍໍ້ກ່ຽວກັບຜົນການຝຶກອົບຮົມຕະຫຼອດໄລຍະຜ່ານມາ. ມີຜູ້ເຂົ້າຮ່ວມຝຶກອົບຮົມທັງໝົດ 29 ຄົນ, ຍິງ 23 ຄົນ. ໄລຍະເວລາການຝຶກອົບຮົມ 40 ຊົ່ວໂມງ, ໃນນີ້ແບ່ງເປັນພາກທິດສະດີ 4 ຊົ່ວໂມງ ແລະ ພາກປະຕິບັດຕົວຈິງ 36 ຊົ່ວໂມງ. ຜົນການປະເມີນຫຼັງສຳເລັດການຝຶກອົບຮົມສະແດງໃຫ້ເຫັນເຖິງຄຸນນະພາບ ແລະ ຄວາມເອົາໃຈໃສ່ຂອງຄູຝຶກ, ລວມທັງຄວາມຕັ້ງໃຈຂອງສຳມະນາກອນ, ເຊິ່ງສາມາດເຮັດໃຫ້ໄດ້ລະດັບດີ 26 ຄົນ ເທົ່າກັບ 90 ສ່ວນຮ້ອຍ, ລະດັບກາງສາມຄົນ ເທົ່າກັບ 10 ສ່ວນຮ້ອຍ ຂອງຜູ້ເຂົ້າຮ່ວມທັງໝົດ, ເຊິ່ງສະແດງໃຫ້ເຫັນວ່າຜູ້ເຂົ້າຮ່ວມສ່ວນໃຫຍ່ມີຄວາມສາມາດ ແລະ ຄວາມພ້ອມທີ່ຈະປະກອບອາຊີບໃນຂະແໜງບໍລິການອາຫານ ແລະ ເຄື່ອງດື່ມໄດ້ເປັນຢ່າງດີ. ຄວາມສຳເລັດຂອງການຝຶກອົບຮົມໃນຄັ້ງນີ້ ແມ່ນເກີດຈາກຫຼາຍປັດໄຈ, ໂດຍສະເພາະການຊີ້ນຳທີ່ເຂັ້ມແຂງຂອງຄະນະນຳຂັ້ນສູນກາງ ແລະ ທ້ອງຖິ່ນ ທີ່ໄດ້ໃຫ້ທິດຊີ້ນຳ ແລະ ຕິດຕາມຢ່າງໃກ້ຊິດ. ຄະນະຮັບຜິດຊອບມີຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບສູງ, ເຮັດໃຫ້ຜົນການປະເມີນສ່ວນໃຫຍ່ຢູ່ໃນລະດັບດີ, ປະກອບກັບຜູ້ເຂົ້າຝຶກອົບຮົມມີຄວາມກະຕືລືລົ້ນ ແລະ ຕັດສິນໃຈສູງໃນການເຂົ້າຮ່ວມແລກປ່ຽນບົດຮຽນ ແລະ ຮັບເອົາຄວາມຮູ້ຈາກຄູຝຶກໄດ້ເປັນຢ່າງດີ, ຈຶ່ງເຮັດໃຫ້ການຈັດຕັ້ງປະຕິບັດບັນລຸຕາມເປົ້າໝາຍ.